ເຮຢູ ນັກເລງຕອມ ມື້ນີ້ຈະພາທຸກຄົນມາລິ້ມລອງຄວາມແຊບແບບປະສົບການໃໝ່ ທີ່ເອີ້ນວ່າຕຳແຊບຊາສະບາຊື່ນໃຈ ຢູ່ທີ່ຮ້ານຕຳແຊບໜ້າວັດອະມອນ ເປັນອີກໜຶ່ງຮ້ານຕຳແຊບທີ່ຫຼາຍໆຄົນເອີ່ຍເຖິງ. ມາຮອດນີ້ແອດກໍສັ່ງແຊບໆຕາມສະໄຕລົດຊາດຂອງຮ້ານເລີຍ ແລະເມນູທີ່ແອດສັ່ງມາຊິມໃນມື້ນີ້ກໍມີຕຳເສສວນ ເຫັນແຄ່ສີສັນ ແລະໜ້າຕາກໍບອກໄດ້ເລີຍວ່າຈີດຈາດແຮງ. ເມນູທີສອງແມ່ນຕຳຂາລາຍ ຫຼືວ່າຕຳຊີ້ນງົວ ຕໍ່ດ້ວຍຕຳເສສວນ ຕຳທະເລ ແລ້ວກໍຕຳເຂົ້າປຽກ. ມີຕຳແຊບໆແລ້ວກໍຕ້ອງມີຕົ້ມເລືອດ ແລ້ວກໍຕົ້ມແຊບຕີນໄກ່ມາສົດຕອນຮ້ອນໆ ມັນຈັ່ງຊິສະໃຈ. ແຕ່ແອດຂໍບອກໄວ້ກ່ອນເລີຍວ່າ ເຖິງຕຳມື້ນີ້ຈະເຜັດຮ້ອນຂະໜາດໃດກໍຕາມແຕ່ ທີມງານນັກເລງຕອນເຮົາກໍບໍ່ໄດ້ຢ້ານ ເພາະວ່າມີຜູ້ຊ່ວຍເປັນນ້ຳໝາກພ້າວສະບາ ແຊ່ໃສ່ຕູ້ມາເຢັນໆ ຈະມີລົດຊາດທີ່ຫອມຫວານແບບອ່ອນໆກຳລັງດີ ມີເນື້ອໝາກພ້າວໃຫ້ຫຍ້ຳແບບເພີນໆ ແລ້ວກໍຊ່ວຍດັບຄວາມເຜັດຮ້ອນຂອງຕຳໄດ້ຢ່າງລົງຕົວ. ເຖິງແມ້ຕຳທີ່ສັ່ງມາຈະເຜັດຮ້ອນຂະໜາດໃດ ແຕ່ກໍສົດຊື່ນດ້ວຍນ້ຳໝາກພ້າວສະບາເຢັນໆກະປ໋ອງນີ້ ເປັນການຈັບຄູ່ທີ່ສົມນ້ຳສົມເນື້ອດີຂະໜາດ. ແອດໃຫ້ຄະແນນຄວາມລົງຕົວເຕັມ 10 ໄປເລີຍ. ພາກັນໄປລອງຄວາມແຊບ ກິນຕຳເຜັດໆຄູ່ກັບນ້ຳໝາກພ້າວສະບາເບິ່ງເດີ້ ແລ້ວມາຄອມເມັນບອກແອດແດ່ວ່າເຂົ້າກັນຫຼືບໍ່. ສ່ວນໃຜທີ່ຢາກຈະກິນຕຳແຊບໆຄືພວກເຮົາແບບນີ້ ກໍສາມາດແວະໄປຈັດໄດ້ຢູ່ທີ່ຮ້ານຕຳແຊບໜ້າວັດອະມອນ. ຮ້ານເພິ່ນເປີດທຸກມື້ຕັ້ງແຕ່ 10 ໂມງເຊົ້າຈົນຮອດ 8 ໂມງແລງ. ຮ້ານຕັ້ງຢູ່ບ້ານທ່າພະລານໄຊ ຮ່ອມ 5 ຮ່ອມດຽວກັນກັບຮ້ານເຝີເຈລາ ຫຼືໃຫ້ສັງເກດງ່າຍໆ ຮ້ານຈະຢູ່ໜ້າວັດອະມອນເລີຍຈ້າ.